ປີຍິ່ງດີຂຶ້ນ. ສະຫຼາຢາກໃຫ້ທຸກຄົນລອງເບິ່ງ ເປີດໃຈເບິ່ງ. ເລື່ອນໄປ ຊື່ເດ ວັນນີ້ດິນໃນວຽງຈັນຫຼາຍບໍ່? ແລະມີຊື່ເຮົາຈັກຕອນ? ຖ້າບໍ່ມີລອງເບິ່ງ. ເມື່ອກ່ອນສະຫຼາຄິດແບບນີ້ນະ ປັດຈຸບັນສະຫຼາມີຊື່ຕົວເອງລະ. ລົດໃນວຽງຈັນມີຫຼາຍບໍ່ ລົດໃຫຍ່ອະ? ແລະມີລົດຄັນໃດທີ່ອອກຊື່ທະບຽນຕົວເອງ ທີ່ຕົວເອງເປັນເດັກບ້ານນອກມາຈາກນີ້ ມີບໍ່? ສະນັ້ນໃຫ້ມີ ຄືຢ່າງສະຫຼາວັນແລກ ສະຫຼາບອກມີແນ່ນອນ. ສະຫຼາຊື້ດ້ວຍເງິນສົດຂອງແຮັບປີ້ ຕົບມືດັງໆໃຫ້ແຮັບປີ້. ເລື່ອນຕໍ່ ອັນນີ້ຄືເອື້ອຍເປັນທີມທີ່ລຳບາກນຳກັນ ກໍເປັນແຄ່ແມ່ບ້ານ ບໍ່ແມ່ນແຕ່ສະຫຼາ ຕີນ້ອຍຕ່າງໆ ຊີວິດປ່ຽນໝົດເລີຍ. ເລື່ອນອີກ ໄປທ່ອງທ່ຽວ. ເລື່ອນໄປ ເຊື່ອບໍ່ ເມື່ອກ່ອນຢາກຈະໄປຍີ່ປຸ່ນ ເຂົາເອີ້ນວ່າຫິມະ ແຄ່ເອົາຫົວເຂົ້າຕູ້ເຢັນ ແມ່ນຫຼືບໍ່ແມ່ນ? ແມ່ນ. ຢາກຮູ້ວ່າມັນເຢັນ. ສະນັ້ນວັນນີ້ຄືຢາກຈະໃຫ້ ບໍ່ແມ່ນແຄ່ສະຫຼາຜູ້ດຽວໄດ້ ໃຫ້ທຸກຄົນ ສະຫຼາຢາກຈະຝາກທຸກຄົນເລີຍ ວັນນີ້ເປັນພາບອະນາຄົດທີ່ທຸກທ່ານເລືອກວັນນີ້. ແຕ່ຖ້າທຸກທ່ານບໍ່ເລືອກວັນນີ້ ສະຫຼາບອກເລີຍ ພາບອັນນີ້ແຄ່ຝັນຊື່ໆ ແຄ່ລະເມີ. ລອງເປີດໃຈ ພວກເຮົາພ້ອມ ມີທີມທີ່ສະໜັບສະໜູນ ມີຫຼາຍໆຄົນ. ສະຫຼາໝັ້ນໃຈວ່າຖ້າເຮົາປ່ຽນແປງ ຊີວິດເຮົາປ່ຽນ. ສະຫຼາໄດ້ມີໂອກາດໄດ້ຟັງຄຸນຜີບອກວ່າປ່ຽນຄວາມຄິດ ຊີວິດປ່ຽນ. ສະຫຼາກໍສາມາດປ່ຽນຕົວເອງ ແລ້ວທີ່ສຳຄັນ ເຮັດໃນສິ່ງທີ່ຕົວເອງຢາກເຮັດໄດ້ທຸກເລື່ອງເລີຍ. ເມື່ອກ່ອນຢາກເຮັດອີ່ຫຍັງກໍເຮັດບໍ່ໄດ້ ເພາະມັນຕ້ອງໃຊ້ເງິນ ແມ່ນຫຼືບໍ່ແມ່ນ? ວັນນີ້ວັນພຸດເປັນວັນທີ່ມີຄວາມສຸກ. ສະຫຼາຢາກຈະເປັນກຳລັງໃຈກັບຄົນທີ່ມາໃໝ່ ກັບຄົນທີ່ເລີ່ມຕົ້ນຢາກຈະເລືອກແຮັບປີ້. ສະຫຼາບອກເລີຍ ທຸກທ່ານມາຖືກທາງ. ສະຫຼາເຕັມທີ່ ລວຍຈາກແຮັບປີ້ພໍແລ້ວ. ລວຍຈາກແຮັບປີ້ ສະຫຼາບອກເລີຍ ຈະບໍ່ມີຊື່ທຸກທ່ານທີ່ມີຄຳວ່າມະເຮັງຢູ່ໃນບັນຊີ ມະເຮັງເລີຍ ບໍ່ມີຊື່ທຸກທ່ານເລີຍ ຖ້າທຸກທ່ານລວຍຈາກແຮັບປີ້. ແລະບໍ່ມີຄຳວ່າຊື່ຂອງຕົວເອງຢູ່ໃນບັນຊີເບົາຫວານອີກ ຈະບໍ່ມີຊື່ຕົວເອງຢູ່ໃນບັນຊີອຳມະພຶກແນ່ນອນ ເພາະສິນຄ້າຂອງ